ຍມີບັນຫາມື້ເຊົ້ານີ້ ແຕ່ວ່າແປງແລ້ວໂຕນີ້. ຍັງແຕ່ຄັນໂຕນັ້ນມັນຕາຍ. ເອົ້າ 71 ສາມໂຕກໍມີ ສອງໂຕບົນລ່າງ ເອົ້າ ຈັດໄປ. ແມ່ນຫຍັງເດ້ບາດ ເຂົາຊິຕັ້ງເຮືອນສາວກົງເມແລ້ວບໍ່? ຈະແມ່ນຢູ່ເດີນີ້ ຫຼືວ່າເຂົາມາສົ່ງເສົາ? ເຮົາເຮັດປົກກະຕິເນາະ. ໂທ້ເນາະ ບໍ່ໄດ້ເຂົ້າມາເກືອບສອງມື້ແລ້ວພີ່ນ້ອງເນາະ ເຂດຂອງທາງນ້ອງຫຼໍ່ແຄ ມາຮອບຊ່ວງຄ່ອຍຄ່ຳລົງແລງມື້ນີ້ນີ້ ມາແຮ່ກັບຊາຍ ຊາຍນີ້ຊິເປັນຊາຍຫຍາບແລ້ວນີ້ພີ່ນ້ອງເນາະ ຕ້ອງເຄິ່ງແລ້ວນີ້ ເວລາໂບກເວລາອັນນີ້ນີ້ ໂອ້ ເນາະ ເອົາ ອັນນີ້ໜ້າຈະແມ່ນຊາຍແຮ່ກຳລັງຈະກະກຽມປຸກສ້າງຫ້ອງນ້ຳຫ້ອງໃນ ກຳລັງຈະເກີດຂຶ້ນ ແຕ່ວ່າກໍຍັງບໍ່ຮູ້ວ່າມື້ໃດວັນໃດເນາະ. ໄດ້ຍິນທາງ FC ພີ່ນ້ອງວ່າຊ່າງນີ້ເປັນຊ່າງທີມງານທີ່ທາງບໍ່ຊຽງໃຫ້ທາງຊ່າງເພິ່ນນີ້ໄປເຮັດບ້ານຂອງທາງນ້ອງດາລາເລີຍພີ່ນ້ອງເນາະ ເປັນຊ່າງທີມງານຊຸດດຽວກັນວ່າຊັ້ນເນາະ. ກະ ໂອ້ຍ ເອົາ ດີຄືກັນແຫຼະພີ່ນ້ອງເນາະ ເພາະວ່າເປັນຊ່າງທີມງານເຮົາເຄີຍຮູ້ຈັກກັນດີ ແຕ່ວ່າງານໜ້າການງານກ່ຽວກັບປູນພວກນີ້ເຮົາຍັງບໍ່ຮູ້ວ່າເຂົາເຈົ້າເຮັດໄດ້ຫຼືບໍ່ ເປັນຈັ່ງໃດ ກໍຍັງບໍ່ທັນໄດ້ເບິ່ງຜົນງານຈັກເທື່ອນີ້ພີ່ນ້ອງເນາະ. ເອົາເນາະ ຈັ່ງວ່າຈັ່ງຄຸຍນຳກັນ ມາເບິ່ງທາງນີ້ກ່ອນເນາະ ເປັນຈັ່ງໃດຄືກົ້ມເງີຍ ກົ້ມເງີຍຢູ່ ຄືວ່າລົດມີບັນຫາບໍ່ມື້ເຊົ້ານີ້ນ້ອງ? ໂດຍ ມີບັນຫາມື້ເຊົ້ານີ້ ແຕ່ວ່າແປງແລ້ວໂຕນີ້. ຍັງແຕ່ຄັນໂຕນັ້ນມັນຕາຍ. ເອົ້າ ເຈົ້າມັນເປັນຫຍັງ? ຄັນນີ້ສ້ອມ. ໂດຍ ແລະຄັນນັ້ນນອກ. ໂດຍ ຄັນນັ້ນກໍບໍ່ຕິດເລີຍບໍ່ນະ? ບໍ່ຕິດເລີຍ. ອ້າວ ເນາະ ເລກທ້າຍຫຍັງເດ້ບາດນີ້ພີ່ນ້ອງເອີຍ ຂໍອະນຸຍາດຊິໄປຈ້ອງຖ່າຍເບິ່ງເລກປ້າຍທະບຽນກ່ອນຊະເນາະ. ມີປ້າຍທະບຽນຢູ່ບໍ່? ລົດໂຕນັ້ນບໍ່? ລົດໂຕທາງໃນນະ. ມີ. ມີຢູ່ບໍ່? ໂດຍ. ໂດຍ ເອົາມາຕໍ່ ອັນນີ້ມັນເປັນຫຍັງກໍຄັນນີ້ນະ? ສະເຕີ ປ່ຽນສະເຕີແລ້ວ. ປ່ຽນສະເຕີກັບ ໂດຍ ອັນ ຫຍັງກໍ ກັບໂສ້. ປ່ຽນໝົດເລີຍ. ເປັນຊຸດເລີຍບໍ່ເນາະ? ໂດຍ ມັນເປັນຊຸດເລີຍ. ໂອ້ ກໍຂີ່ມ່ວນແລ້ວບາດນີ້ເນາະ. ໂດຍ ມ່ວນ ມັນບໍ່ຮ້ອງແລ້ວ ເພາະວ່າມັນສະເຕີໃໝ່ນີ້ ລົດກໍແຮງອີກໄດ໋. ໂດຍ ກັບບວກກັບເວລາ ຄັນຊິວ່າກໍທຸກສິ່ງທຸກຢ່າງຫັ້ນແຫຼະເນາະ ມັນກໍຂຶ້ນນຳໂຕນີ້. ໂດຍ. ໂອ້ ດີແລ້ວ ຄັກແລ້ວນີ້ເນາະ. ໂດຍ. ເທົ່າໃດກໍນ້ອງປ່ຽນ? 200,000 ທັງລີນ ແລ້ວກໍ 280,000. 280,000. ໂດຍ. ເອົາ ຫັ້ນແຫຼະຊະພີ່ນ້ອງເນາະ ທັກທາຍຫັ້ນແຫຼະພີ່ນ້ອງເນາະ ສະບາຍດີທາງນ້ອງຫຼໍ່ແຄ. ສະບາຍດີ ເນາະ ມື້ນີ້ຢູ່ເຂດຂອງທາງນ້ອງຫຼໍ່ແຄພີ່ນ້ອງ ຈະຄ່ຳແລ້ວເນາະ ທາງເຂດນ້ອງປັອບນີ້ຢ້ານບໍ່ໄດ້ເຂົ້າໄປແທ້ພີ່ນ້ອງເອີຍ ນີ້ ມື້ນີ້ຢ້ານມື້ອື່ນພຸ້ນລະ ຊິເຂົ້າໄປຢ້ຽມຢາມຖາມຂ່າວອັບເດດໃຫ້ທາງປ້າລຸງເຮົາເບິ່ງນຳກັນອີກເນາະ. ມື້ນີ້ມາຢູ່ນີ້ແຫຼະພີ່ນ້ອງ ວ່າມັນຊິຄ່ຳແລ້ວເນາະ. ເອົາເນາະພີ່ນ້ອງເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ ພົບເຈີກັນອີກຄືເກົ່າເນາະ. ເລື່ອງຫ້ອງນ້ຳເຮົາມື້ໃດສະນ້ອງ ຊ່າງຊິມາດຳເນີນການ? ຈັກ ລາວຍັງຄາວຽກ ອ້າຍບຸນຄົງເວົ້າ. ຊ່າງນີ້ຄືຢູ່ພຸ້ນແຫຼະເນາະ? ໂດຍ ຢູ່ບ້ານອາດອນ. ບ້ານອາດອນ. ໂດຍ. ໃຫ້ຢູ່ຊ່າງນີ້ເປັນຊ່າງທີມງານ ອ້າຍເຄີຍໃຫ້ເພິ່ນສ້າງເຮືອນໃຫ້ຢູ່ ມີຄອບຄົວໜຶ່ງ. ໂດຍ ຢູ່ບ້ານອາດອນນັ້ນແຫຼະ ທາງນ້ອງ ເຮືອນນ້ອງລາລາ. ແຕ່ວ່າວຽກກ່ຽວກັບທາງປູນນີ້ ອ້າຍບໍ່ຮູ້ແລ້ວວ່າເຂົາເຈົ້າຊິແບບໃດອັນນີ້ນະ ເບິ່ງນຳກັນອີກທີໜຶ່ງ ຊິວ່າງາມ ຫຼືວ່າລະອຽດຈັ່ງໃດກໍຍັງບໍ່ຮູ້ໂຕນີ້ນີ້. ເພື່ອຊ່າງມານີ້ ນີ້ໄປເບິດແລ້ວນີ້ເນາະ ແຮ່ຊາຍ. ຄັນວ່າຝົນຕົກນີ້ໄປໝົດແລ້ວ ແບບວ່າອັນນີ້ມັນເປັນຄອງ. ແມ່ນແຫຼະນີ້ ໂອ້ ນີ້ຝົນຕົກມາແຮງນີ້ໄປນຳຄອງນຳຫ້ວຍພຸ້ນເດ້ນີ້ເນາະ. ໂດຍ. ໂອ້ ເນາະ ເອົາ ແດດຮ້ອນເອົ້າຄືເກົ່າຄືເດີມພີ່ນ້ອງເອີຍ ຄ່ຳລົງແລງແລ້ວກະ ອັນພາກັນມາແຕ່ໃສກໍກັບແມ່ກິນນີ້ນະເນາະ? ມາແຕ່ເດັດຢາສູບ ແລ້ວກະໝາກເຜັດ. ໂອ້ ມາຢູ່ແຕ່ພຸ້ນບໍ່ ບ້ານສະກີພຸ້ນບໍ່? ໂດຍ. ເດັດຢາສູບ ແລ້ວກະອັນອີ່ຫຍັງເກາະເຈົ້າເວົ້ານະ? ໝາກເຜັດ. ໝາກເຜັດ. ໂດຍ. ເພາະວ່າປູກໄວ້ຢູ່ພຸ້ນເນາະ? ໂດຍ. ເອົ້າ ຢູ່ພຸ້ນມີດິນບໍ່ນັ້ນນະ? ບໍ່ ດິນເຂົາ. ດິນໃຜນະ? ດິນຄົນບ້ານສະກີຂໍປູກ ຂໍເຮັດ ບໍ່ມີດິນ. ອໍ ນຶກວ່າມີດິນຢູ່ພຸ້ນອີກນະ. ບໍ່ມີ. ອັນ ຢູ່ໂຊນໝ່ອງໃດອັນນັ້ນນ້ອງ? ຢູ່ຕິດນ້ຳເຊ. ສະກີໂຕໃກ້ໆນີ້ບໍ່? ບໍ່ ສະກີບ້ານພີນ ສະກີເສົານຳ. ລົງໄປທາງອັນ ຕິດໝ່ອງໂຊນໝ່ອງໃດ? ຢູ່ພຸ້ນ ຢູ່ໃນ ຢູ່ທ້າຍສຸດພຸ້ນບໍ່? ຄັນດອກ. ມາຫຍັງກໍ ເອົາເຜັດເດ. ເອົາ ສະເບິ່ງກ່ອນ ພີ່ນ້ອງ ກັບໜ້າກ້ອງກ່ອນ. ໝາກພິກ. ໂດຍ. ອັນນີ້ປິດຈາກຕົ້ນໄດ້ເລີຍນີ້ເນາະ. ໂດຍ. ອໍ ຖົງໜຶ່ງນີ້ເຂົາເຈົ້າຂາຍຊ່ຳນີ້ນີ້ 20 ພັນພຸ້ນເດ້ນີ້. ນີ້ບໍ່? 20 ພັນນີ້ ເຫັນອັນເຂົາເຈົ້າຂາຍຢູ່ບ້ານນີ້ ທາງບ້ານນ້ອງອອຍ ຢູ່ບ້ານສະກີພີນນີ້ແຫຼະ ບ້ານນ້ອງນ້ຳ. ເອົາ ເອື້ອຍຈະມາພີ້ບໍ່? ລາວມາຕັກນ້ຳ. ສະບາຍດີເອື້ອຍເດີ. ໝາກມີ້ມາແຕ່ໃສນະ? ໂອ້ ເອົາ ກິນ ກິນ. ໂອ້ ໝາກມີ້ຊ່ວງນີ້ໄປໃສກໍມີແຕ່ພໍ້ຫຼາຍເນາະ. ສະແດງວ່າໝາກມີ້ຊ່ວງນີ້ກຳລັງລະບາດເດ້ນີ້. ໝາກມີ້ເຂົ້າ. ໝາກມີ້ເລີ່ມສຸກເນາະ. ໂດຍ. ໂອ້ ນີ້ເພິ່ນມາຂາຍເຂົ້າໄດ້ ເອົາແມ່ນ້ອງ. ເອົາແຫຼະ ຄັນເຂົາເອົາໃຫ້. ສອບໜຶ່ງກໍ 600,000 ປາຍພຸ້ນ. ຄັນຊື້ບໍ່ຢາກແລ້ວ ມີແລ້ວ. ຄືວ່າລະເຂົ້າ ເລື່ອງເຂົ້າເຮືອນນ້ອງເພິ່ນນີ້ບໍ່ໄດ້ຄ່ອຍຂັດເຂີນພີ່ນ້ອງເອີຍ. ເລື່ອງອື່ນຫັ້ນແຫຼະ ເລື່ອງເຂົ້ານີ້ພໍມີຢູ່ ຄືເຮົາເຫັນນຳກັນນັ້ນແຫຼະ. ແຕ່ນີ້ເຂົາເຈົ້າມາເລາະຂາຍແບບຊີ້ນີ້ກໍຊິເທົ່າໃດກໍ ເຕັມທີ່ນີ້ສອບເທົ່າໃດນ້ອງ ເຄີຍຖາມຢູ່ບໍ່? ຈັກ ບໍ່ເຄີຍຖາມເດ້ ເພາະວ່າບໍ່ເຄີຍຊື້. ຮອດບໍ່ ສອບລະ 600,000? ບໍ່ຮູ້. ອັນນີ້ລາວເອີ້ນໄດ໋ ເງາບໍ່ມີເງິນນຳເທິງ. ອັນນັ້ນເອົາໃຫ້ຟຣີບໍ່? ເຂົາເຈົ້າເລາະຂາຍເນາະ. ບໍ່ຂາຍ. ນັ້ນແຫຼະເນາະ ພໍໄດ້ທຸກອາຊີບມັນເລີຍແຫຼະພີ່ນ້ອງ ຄັນບໍ່ໄປກໍບໍ່ໄດ້ເນາະ. ຄັນຊິເວົ້າກໍປຽບທຽບກັນ ການເປັນວຽກໜ້າທີ່ການງານ ທຸກຄົນບໍ່ຄືກັນ. ອັນນີ້ລາວເອີ້ນເຈົ້າແຫຼະ ເຈົ້າວ່າລາວອັນນັ້ນບໍ່ຈັກ ລາວຊິແຈກບໍ່ຈັກ. ໂອ້ ບໍ່ແນ່ເດ້ເນາະ ກໍແຈກເຂົ້າເບິດຫັ້ນ ໂອ້ ຫຼາຍລ້ານຢູ່ແລ້ວເນາະ ແຈກເປັນສອບມາ ກໍບໍ່ເຄີຍແຈກຈັກເທື່ອແລ້ວ ຂ້ອຍກໍ ອ້າຍເຄີຍຊື້ບໍ່? ບໍ່ ບໍ່ເຄີຍຮອດ. ສອບໜຶ່ງກໍແພງຢູ່ 600,000 ປາຍ ແຕ່ວ່າເຕັມທີ່ກໍ 500,000 500,000 ປາຍນ້ອຍໆ ປະມານນີ້ແຫຼະ. ສອບໃຫຍ່ເນາະ. ໂອ້ຍ ເອົາ ເອົາ ມື້ນີ້ເອົາອັນນີ້ມາຝາກ ໄຂ່ໄກ່. ມື້ເຊົ້ານີ້ໃຫ້ທາງອັນແມ່ນ້ອງແຕງ ໄອ້ນ້ອງຫຍັງກໍ ນ້ອງໃຈດີ. ໂດຍ ຂອບໃຈຫຼາຍໆເດີ. ໜຶ່ງແຜງເນາະ. ໂດຍ. ນັ້ນກໍໃຫ້ສົມທົບເພິ່ນເຮັດຢູ່ເຮັດກິນເວລາສ້າງຫັ້ນແຫຼະ. ໂດຍ. ບໍ່ຮູ້ວ່າຊິຊ່ອຍຫຍັງຫັ້ນນະ ທາງບໍ່ແຊງກໍຊ່ອຍຕັ້ງເທື່ອແນວຢູ່ແນວກິນເລັກໆນ້ອຍໆ ເບິ່ງແຍງກັນ ສາມຮອດເຮືອນຊານບ້ານຊ່ອງສຳເລັດ. ໂດຍ. ເພາະວ່າອີກບໍ່ກີ່ມື້ນີ້ກໍຊິໄດ້ຍໍໄດ້ເດ້ນີ້ ວັນທີ 28 ນີ້. ໂດຍ. ຢ້ານໄດ້ຫາຄົນຫຼາຍຢູ່ເດ້ນີ້ກໍເນາະ. ເພາະວ່າມັນເປັນເຮືອນທີ່ຈັບຕ້ອງຍົກ ແບບວ່າມັນບໍ່ແມ່ນເຮືອນແບບວ່າໄປຕາມຂັ້ນຕອນເດ້ ເຮືອນປະກອບກໍຫ້ອງຫຼາຍຄົນຢູ່ແຫຼະ. ເຫັນວ່າເຂົາບໍ່ໄດ້ຄາວຽກ ເຂົາກໍມາຊ່ອຍ ແບບວ່າຊ່ວງນີ້ມີຄົນເຮັດວຽກຫຼາຍ. ເຕັມທີ່ກໍຊິປະມານ 10 ຫຼືວ່າ 20 ຄົນນີ້ແຫຼະ ບໍ່ຢູ່ແລ້ວ. 20 ຄົນ. 20 ຄົນນີ້ແຫຼະ ບໍ່ຢູ່ແລ້ວ. ແມ່ນຊິດີຊິຫາຢູ່ໃສແລ້ວ. ພີ່ນ້ອງນີ້ຈັກຄົນຊະຜູ້ຊາຍ? ກໍຊິ ກໍມີແຕ່ພໍ່ບັກໄກ່ ແລ້ວກະ ລວມເບິດນີ້ຮອດບໍ່ 10 ເນາະ? ຊ່ວງນີ້ມີແຕ່ເຂົາຄາວຽກ. ໂອ້ຍ ວຽກກໍຫາກັນກ່ອນເລີຍເວົ້າ ມື້ດຽວໜຶ່ງ. ຈັກເດ້ລະ ເຂົາມາຫຼືບໍ່ກໍຍັງບໍ່ຮູ້. ເອົາ ອັນນີ້ກໍແລ້ວແຕ່ນ້ຳໃຈຊະເນາະ. ໂດຍ. ວ່າກັນບໍ່ໄດ້ ແຕ່ວ່າຖ້າເປັນໄປໄດ້ກໍມື້ດຽວເນາະ. ໂດຍ. ມາຊະພີ່ນ້ອງ ບັດເພິ່ນບັດໂຕ ບັດເພິ່ນບັດໂຕ ເວລາຍາມເຮົາມີກໍເພິ່ນກໍມາອັນນີ້ເນາະ ມາຊ່ອຍກັນ. ໂດຍ. ເອົາ ຕິດຕາມເບິ່ງນຳກັນ ເຈົ້າກໍຢູ່ໃກ້ນີ້ກໍໜ້າຈະຊິໄດ້ເບິ່ງແຍງນຳກັນນີ້ແຫຼະເນາະ. ໂດຍ. ໂອ້ຍ ໂອ້ ໄດ້ອັນນີ້ເນາະ ແຕ່ວ່າງາມຕຸ້ຍ ອັນນີ້ກໍໄດ້. ໂອ້ ກຳລັງຮື້ເດ້ນີ້ ລະວັງແລ່ນອອກລົດພຸ້ນເດ້ນີ້ເນາະ. ໂດຍ ລົດໝົດເລີຍ ຖອມ. ຮະ? ລາວ ອັນນັ້ນລາວກັດໝົດສອງສາມໂຕ. ກັດຫຍັງເກາະ? ທໍ່ລົດ. ກັດທໍ່ລົດ. ໂດຍ. ເອົາເນາະ. ໂດຍ. ອັນຄັນນັ້ນນະ ມັນເປັນຈັ່ງໃດກໍນ້ອງ ລົດຄັນນັ້ນນະ ສະຕາດບໍ່ໄດ້ຊັ້ນບໍ່? ໂດຍ ສະຕາດບໍ່ໄດ້ເລີຍ. ບໍ່ແມ່ນໄຫຼສະຕາດເສຍບໍ່? ເຄີຍມີບັນຫາຢູ່ບໍ່ ເວລາສະຕາດມັນຢາກແບບຕິດໆຂັດໆຢູ່ບໍ່ ທີ່ຜ່ານມາ? ມັນບໍ່ໄດ້ເປັນນຳສະຕາດ ແຕ່ແບບວ່າຄືມັນໝົດໝໍ້ໄຟບໍ່ ຍັງຮູ້. ມີສອງຢ່າງຊະເນາະ. ໂດຍ. ລົດສະຕາດນີ້ກໍຊິມີແກ່ກ່ຽວກັບໝໍ້ໄຟ. ໂດຍ. ໝໍ້ໄຟກັບໄຫຼສະຕາດ. ອັນຍ່າງໄປເບິ່ງເລີຍເນາະ ເຫັນທະບຽນເດ້. ເຫັນທະບຽນ ທະບຽນ ໂອ້ ແນ່ໄດ໋ເນາະ. ໂດຍ. ນີ້ ມື້ນີ້ວັນຈັນຊ້ຳພີ່ນ້ອງເອີຍ. ໂອ້ ນີ້ເນາະ. ໂດຍ. 71 ສາມໂຕກໍມີ ສອງໂຕບົນລ່າງ ເອົາ ຈັດໄປ. ໂອ້ ມັນຊຶມໝົດແລ້ວນະເນາະ. ອັນນີ້ບໍ່? ເອີ ດິນມັນຊຶມໝົດແລ້ວນະ. ໂອ້ ດິນຕົກໂຄງແລ້ວລົດເຈົ້ານະ. ໂດຍ. ຮຽບຮ້ອຍແລ້ວນະ ຊ່ວງມັນຂາດແລ້ວນະ. ຊ່ວງອັນນ່າ ເຂົາຮ້ອງວ່າໂຕທີ່ຢາງມັນນະ. ສະພານ ສະພານ. ບໍ່ ບໍ່ແມ່ນສະພານ ເຂົາຮ້ອງຊ່ວງແບບກ່ຽວກັບສະພານ ໂຕຈັບມັນຫັ້ນແຫຼະ. ເອົາງ່າຍໆຊະ ມັນເປື່ອຍ ແບບນີ້ທຳໃຫ້ດິນນັ້ນຊຶມລົງ. ໂດຍ. ເອີ ເຂົາເຈົ້າລ້າງເຮັດໃໝ່ໂຕນີ້ນະ. ໂດຍ. ຊິໄດ້ຜ່າຈັກໃໝ່ແລ້ວລົດເຈົ້ານະເບິ່ງ. ຜ່າຈັກ ຜ່າຈັກແລ້ວນີ້ມັນຊຶມ ຕ້ອງປ່ຽນ. ອີຫຍັງກໍຮ້ອງ ແພງແລ້ວເນາະ. ກໍລະດັບໜຶ່ງຢູ່ຫັ້ນແຫຼະ 10 ລ້ານພຸ້ນແຫຼະ. 10 ລ້ານ ປະມັນຢູ່ຕາລາງເຮືອນນີ້ເລີຍ 10 ລ້ານ. ເຮົາຕ້ອງໄປເບິ່ງຕົວຈິງນຳກັນອີກເທື່ອໜຶ່ງເນາະ. ໂດຍ. ໂອ້ ວ່າຊິແບບໃດ ເຮົາກໍບໍ່ຮູ້ຄືກັນ ສາເຫດມັນເປັນແບບໃດ. ແຕ່ວ່າເວົ້າເຖິງນີ້ລົດຍັງງາມ ແລ້ວກໍເປັນລົດທີ່ຍັງນຳໃຊ້ໂອເຄຢູ່ເນາະ ໄປສ້ອມມາກໍຍັງນັ້ນຢູ່ ພໍໄດ້ຂີ່. ປະໄວ້ກໍຄືເວົ້າຫັ້ນແຫຼະພີ່ນ້ອງເອີຍ. ໄປເຊີດະບອນເດີຈູ. ກິນໃຫ້ແລ້ວຈອນີ້ເອົາມື້. ເນາະ ເອົາ ໄດ້ຢູ່ເນາະ ມີສອງຄັນ ຄັນນີ້ພໍໄດ້ຂີ່ໄປແກ່ກ້ວຍ. ຂີ່ນີ້ກໍນິ້ມເດ້ ຄັນແບບຊີ້ເນາະ ລົດນັ້ນ. ນິ້ມແລ້ວ ທໍ່ມັນຫັກແລ້ວ. ທໍ່ຍັງບໍ່ໄດ້ປ່ຽນເລີຍບໍ່? ໂດຍ ຍັງ. ປ່ຽນທໍ່ໃໝ່ເນາະ ມັນຈັ່ງຂີ່ມ່ວນ. ທໍ່ດັງປຶດປາດປຶດປາດນັ້ນ ໂອ້ຍ ໃຜຂີ່ລົດຜ່ານ ໄປບ້ານເຂົາ ເຂົາຕົກໃຈ. ເອີ ຕົກໃຈຍັງບໍ່ພໍ ແລ້ວເຂົາຊິປ່ອຍນຳຫຼັງນັ້ນຕິ. ຕົກໃຈກິນເຂົ້າຢູ່ກໍພາເຂົ້າຫຼົ່ນປຸໂລດແຫຼະ ສຽງມັນດັງ. ອັນບັນໄດນີ້ເດ້ສະນ້ອງ ຍັງບໍ່ທັນ ຍັງວ່າຊິເຮັດພ້ອມກັນແລ້ວກັບ ເອີ ຫ້ອງນ້ຳ ອັນທີ່ຈະເວົ້າມື້ນັ້ນແຫຼະເນາະ. ໂດຍ. ໂອເຄ ເຮັດແລ້ວຫ້ອງນ້ຳກໍຊິຕໍ່ຄັນໄດເລີຍ. ໃຫ້ຊ່າງຄົນດຽວຕໍ່ເລີຍເນາະ. ໂດຍ. ໂອ້ຍເນາະ ມາມື້ໃດຊ່າງເນາະ. ຊິພາເຂົ້າຫ້ອງນ້ຳ. ໂຕນັ້ນກໍຍັງບໍ່ທັນໄດ້ຂຸດບໍ່ເນາະ? ຍັງ. ໂອ້ ພໍແຮງແລ້ວຊະເນາະ ເພື່ອເພິ່ນຊິມາຂຸດໂຕນັ້ນອີກກໍບໍ່ແມ່ນງ່າຍ. ຕ້ອງຂຸດໂຕນັ້ນກ່ອນຈຶ່ງເຮັດເນາະ. ແນວມັນແຫຼະ ມັນຕ້ອງຂຸດໂຕນັ້ນແຫຼະ ຈັ່ງເອົາຂຸດໂຕນັ້ນ ແລ້ວກໍຈັ່ງເອົາທໍ່ໂຕນີ້ລົງ. ໂດຍ. ແລ້ວກໍຈັ່ງເຄິ່ງ ວັດ ມັນຈັ່ງອັນນີ້. ເນາະ ໂອ້ຍ ເປັນຫຍັງເດ້ເນາະ ກິນ ກິນໝາກໝີ່ແລ້ວພາກັນດີໃຈ ພາກັນ ກິນໝາກໝີ່ແລ້ວອາລົມດີແທ້ນີ້ເນາະ. ແມ່ໃຫຍ່ສີ ແມ່ໃຫຍ່ສີມັກໝາກໝີ່. ຫົວລົງນວດ ຮະ ຈັບກົບມື້ຊືນນີ້. ໄດ້ໆ ກໍ ເອົາ ລາວໄປໃຫ້ນ້ອງ ແລ້ວລາວຕົກ ແບບວ່າລາວໄລ່ ຫົວລົງນວດ. ໂດຍ. ອໍ ອ້າຍກໍເບິ່ງບໍ່ຄລິບອະ ເບິ່ງເນາະ. ອໍ ອັນທີ່ວ່າລາວລົງແລ້ວລາວຕົກຕະພັງຫັ້ນບໍ່? ໂດຍ ອັນນັ້ນລະ ລາວຄິດແລ້ວລາວຫົວ. ເອີ ເນາະ ປົກກະຕິແຫຼະເນາະພີ່ນ້ອງເອີຍ. ທັງໄຮ່ທັງຫຍັງກໍຮຽບຮ້ອຍແລ້ວເນາະ. ໂດຍ. ຍັງແຕ່ສີດຢາມື້ອື່ນ. ເອົາ ຍັງຊິສີດຢາຢູ່? ໂດຍ ຊື້ແລ້ວຢາມື້ນີ້. ໂອ້ ມື້ອື່ນເຂົາກໍມາສີດແຫຼະ. ສີດເອງບໍ່ ຄືໃຜສີດ? ບໍ່ ຈ້າງເຂົາ. ຈ້າງເຂົາເຈົ້າສີດເອົາ. ໂດຍ. ສີດເອງບໍ່ກ້າ. ເອົ້າ ເຈົ້າບໍ່ໄດ້ເຄີຍສີດບໍ່? ບໍ່. ເອົ້າ ສີດແລ້ວກໍຜ້າປິດຈະມູກ ແລ້ວກໍອອງ ແລ້ວກໍຍ່າງເດີໂລດລະ. ຈັກແລ້ວ ແບບວ່າຢູ່ໃກ້ເຂົາ ອັນນັ້ນສະເປເຂົາສີດຍຸງກໍຍັງບໍ່ໄດ້ ເຈັບຫົວ. ອາ ຢານີ້ແຮງກະເຕັດອີກ. ແບບແພ້ນະນີ້ເນາະ. ໂດຍ. ກັບບາງຄົນແບບຄືອັນກິນກັບທຸລຽນຫັ້ນແຫຼະເນາະ ບາງຄົນກໍກິນທຸລຽນກໍບໍ່ຖືກ ຖືກກິນນີ້ຊື່ກໍເປັນຫວັດເປັນໄອ ປ່ວຍຄືຊິເປັນຫຼັບເປັນອື່ນນີ້ ມັນບໍ່ຖືກ. ອັນນີ້ກໍຄືກັນເນາະ. ໂດຍ. ເວົ້າແລ້ວໝາກອັນນັ້ນໃຫຍ່ແລ້ວບໍ່? ຢູ່ຂ້າງຫຼັງເຮືອນເຈົ້ານະ. ຈັກ ນ້ອງກໍບໍ່ໄດ້ເບິ່ງ. ວ່າມັນໃຫຍ່ແລ້ວເອົາມາກິນນະເຮີ້ຍເນາະ ເສຍຫຼາຍເລີຍ. ແຊບເດ້ໝາກນີ້. ຢາກບໍ່? ໝາກຫຍັງກໍ ໝາກເມົາເນາະ. ໂດຍ. ເປັນໝາກເມົາພີ່ນ້ອງ ໝາກຊົມຊື່ນ ບໍ່ແມ່ນ ມັນຄືໝາກເມົານີ້ແຫຼະ. ໃຫຍ່ແຕ່ ໃຫຍ່ແລ້ວ ແຕ່ຍັງນ້ອຍໆໜ້ອຍໜຶ່ງ. ໂອ້ຍເນາະ ຍັງບໍ່ໃຫຍ່ຢູ່ເນາະ. ໂດຍ. ອໍ ພື້ນດົວລາວກໍໂພດແລ້ວນີ້ເນາະ ເຕັມຢູ່ ທຳຊິຈຸ. ຍັງບໍ່ແຊບສ່ຳນີ້ ມັນຍັງອ່ອນເດ້ ມັນຍັງບໍ່ທັນແກ່. ໃຊ່ ສົ້ມແລ້ວບໍ່ນີ້? ຈັກ ໝາກຊົມຊື່ນບໍ່ນີ້ ຕ້ອງຊິມກ່ອນ. ສົ້ມແລ້ວ. ເອົ້າ ແລ້ວຄັນອ້າຍກິນ ບໍ່ແມ່ນໝາກເມົາ ແດດແກດ ໝາກຊົມຊື່ນ ມັນຊົມຊື່ນໜ້ອຍ ຫຼືວ່າໝາກເມົາບໍ່ ພີ່ນ້ອງ ຢູ່ເທິງພຸ້ນແຫຼະໃຫຍ່ ແຕ່ວ່າມັນຍັງຢາກຂົມ ຍັງຢາກອັນນັ້ນຢູ່ໜ້ອຍໜຶ່ງຢູ່. ມັນຍັງບໍ່ສົ້ມ. ອັນນີ້ກໍປູກຄືກັນບໍ່ນ້ອງ ອັນນີ້ກໍ? ໂດຍ ປູກເອົາມາແຕ່ບ້ານເມືອງບິງ. ໂອ້ຍເນາະ ເອົາຜ້າເນາະມາຖາງເນາະຈັກໜ້ອຍ. ໂດຍ. ເປັນຄັກຢູ່ເດ້ນີ້. ໂອ້ ຈັກຊິໃຫ້ຂ້ອຍເຮັດຫຍັງເຮັດຢາແລ້ວວະເນາະ ເມື່ອຍແລ້ວ ຫາກັບດຳເຂົ້າ ຫາກັບແລ້ວບໍ່? ໃຊ່ ເຈົ້າແຫຼະກໍວ່າຊິມາຖາງນີ້ນະ ດຽວນີ້ບໍ່? ເອີ ຈັກຊິເຮັດຫຍັງເຮັດຢາ ຫາກັບເຊົາເມື່ອຍ ຫາກັບດຳເຂົ້າ ຫາກັບແລ້ວບໍ່? ໂດຍ. ກໍໄດ້ນີ້ ບໍ່ເມື່ອຍດອກ. ໝາກກ້ວຍນະກໍສຸກແລ້ວເດ້ຫັ້ນນະ ກ້ວຍໃນເຄືອພຸ້ນ. ກ້ວຍນ້ອງປະຢູ່ທາງ ເຂົາບໍ່ໄດ້ຊື້ ສຸກແລ້ວເຄືອໜຶ່ງ. ອໍ ອັນກ້ວຍອັນນັ້ນບໍ່? ກ້ວຍເຈົ້າບໍ່ນັ້ນນະ? ໂດຍ. ອ້າຍຢາກກິນບໍ່? ແຕ່ວ່າປະກໍປະ. ປະ ຊ່ວງນີ້ກ້ວຍນີ້ຫຼາຍແຮງ ອ້າຍກໍເອົາໄປຝາກທາງເຂົາເຈົ້າຢູ່ເຮືອນນະ ສຸກເຄືອໜຶ່ງ ເອົາໄປຝາກທາງເດັກນ້ອຍສອງເຄືອມື້ນີ້. ສຸກແລ້ວກ້ວຍທີ່ນ້ອງຕັດບ່ອນນັ້ນ. ອ້າຍບໍ່ໄດ້ກິນຊ້ຳ ເອົາເມືອຕອນເຈົ້າຝາກຫັ້ນ ເອົາເມືອບ້ານນະ ໃຫ້ຄົນແມ່ບ້ານຢູ່ບ້ານເພິ່ນຊິມເລີຍ. ຈັກເປັນແນວໃດແລ້ວແບ່ງກັນ. ຈັກຊິສຸກຫຼືບໍ່ແຫຼະ ໂຕນີ້ ແຕ່ວ່າແກ່ແລ້ວຊຸດນີ້ ຊຸດກ່ອນນັ້ນຍັງອ່ອນຢູ່. ເອົາ ໂອ້ ຍຸງຫຼາຍເນາະ. ເອົາ ດຽວມາຮອບໜ້າພຸ້ນແຫຼະ ສາວໂຕນີ້ອາດຈະໄດ້ກິນ. ໂດຍ. ກ້ອຍແຈ່ວຄັກໆ ແລ້ວຢືນຢູ່ນີ້ເລີຍ ຄຸຍໂລດນີ້ຈັກສາມສີ່ຄຳນີ້ ອີ່ມ. ອີ່ມ. ຄັນວ່າມັນແກ່ກະສົ້ມແຮງ. ແມ່ນເນາະ. ໂດຍ. ໂອ້ຍ ດູແລດີໆເດີ ກົກນີ້ຫາກິນຍາກເດ້ນີ້. ຍາກ ແຖວນີ້ບໍ່ມີ. ມັນບໍ່ຄ່ອຍມີແລ້ວນີ້ ແຕ່ຢູ່ບ້ານອ້າຍກໍຢູ່ດົງຢູ່ປ່າພຸ້ນ ບໍ່ຊິໄດ້ກິນກໍບໍ່ແມ່ນງ່າຍໆ. ເອົາໄວ້ກ່ອນ ໃຫ້ມັນໃຫຍ່ຈັກໜ້ອຍກ່ອນຊະ. ເອີ ເນາະ ເອົາ ແມ່ນຫຍັງເດ້ບາດນີ້ ເຂົາຊິຕັ້ງເຮືອນສາວກົງມີແລ້ວບໍ່? ອາດຈະແມ່ນຢູ່ເດີນີ້ ຫຼືວ່າເຂົາມາສົ່ງເສົາ? ເສົາໃສ ເສົາເອົາມາແລ້ວເດ້. ເອົ້າ ເຂົາວ່າຍັງເອົາຕື່ມສາມບໍ່ ສາມເສົາ. ເອົາ ຊິເອົາຈັກເສົາ? ແລ້ວວ່າ 15 ຍັງເອົາສາມ. ອໍ ໂທ້ 15 ພຸ້ນ ມີຕັງ ຕັງເຍອະ. ເສົານີ້ເຮືອນປູນໄດ໋. ຫາກຄືວ່າແລ້ວປົກກະຕິພີ່ນ້ອງເນາະ ເວົ້າເລື່ອງຖ້າວ່າເງິນພໍເນາະ. ໂດຍ. ຄ່ອຍເຮັດຄ່ອຍສ້າງໄປເນາະ ຊັ້ນກະ 15 ເສົາກະນັ້ນແຫຼະ ເລີນລາວໝ່ອງລາວປັບຫັ້ນມັນບັດໃຫຍ່ແນ່ເນາະ. ໂດຍ. ຄັກຢູ່. ຄັນວ່າ 15 ເຕັມເລີຍບໍ່ແນ່ເດີນນະ? ແມ່ນ ເຕັມເລີຍແຫຼະເນາະ. ຕິດຕາມເບິ່ງນຳກັນເນາະ ອັນນີ້ກະຂຶ້ນຢູ່ກັບເງິນ ຂຶ້ນຢູ່ກັບງົບ ວ່າຊິຈັ່ງໃດພີ່ນ້ອງເອີຍ. ທາງເຮົານີ້ກະມີແຕ່ມາຕິດຕາມ ຖ່າຍທຳເບິ່ງນີ້ແຫຼະພີ່ນ້ອງເອີຍເນາະ. ທາງນ້ອງໃຈດີນີ້ກະສ້າງນີ້ເມືອແລ້ວນີ້ກະເນາະ ໜ້າມື້ອື່ນ ມື້ນີ້ ມື້ອື່ນຫຍັງ ມື້ອື່ນໜ້າຈະປະກອບໄມ້ ມື້ອື່ນນີ້ປະກອບເສົາ. ມື້ຖັດໄປກໍໜ້າຈະໄດ້ນັບໄດ້ຍໍເຄິ່ງ. ອ້າວ ໂຕນີ້ເຂົາບໍ່ໄດ້ກົບບໍ່? ໜ້າຈະມື້ອື່ນນີ້ແຫຼະເນາະ. ອໍ ກົບເບິດຫັ້ນລະ. ໂດຍ. ແຕ່ວ່າເຂົາເຈົ້າກົບເອົາໂຕສຳຄັນກ່ອນເດ້. ໂດຍ. ເພາະວ່າຊິໄດ້ ມື້ອື່ນອາດຈະໄດ້ເຄິ່ງເສົາມື້ອື່ນນີ້ ເຄິ່ງເສົາ ແລ້ວກໍມື້ຮືອາດຈະໄດ້ວາງແບບ ວາງແບບກໍແມ່ນອັນນັ້ນແຫຼະ ມື້ອື່ນນີ້ຕຽມຍໍ. ໂອ້ຍເນາະ ເອົາໆ ແລ້ວພີ່ນ້ອງເອີຍ ມີແຕ່ຂ່າວດີເນາະ ທາງໃດກະ ທາງເຮືອນນ້ອງແຕງຈິງກໍລົງສີຮຽບຮ້ອຍແລ້ວ ງາມແລ້ວ. ໄວ ເຂົາທາມື້ດຽວແລ້ວເລີຍ. ເພາະອາກາດມັນຮ້ອນແບບຊີ້ນະ ທາສີນັ້ນແລ້ວໄວຢູ່ດອກ. ໂດຍ. ຍາກດອກ ສີນີ້ພີ່ນ້ອງ ແຕ່ວ່າຕ້ອງເປັນລອບສອງ ລອບສອງ ລອບສາມພຸ້ນແຫຼະ ມັນຈັ່ງຊິງາມ. ເອົ້າ ເຂົາທາຫຼາຍເທື່ອບໍ່? ເຕັມທີ່ນະ ສອງລອບ ສີນອກໄປຊີ້ນະ ມັນຈັ່ງງາມ. ໂດຍ. ລອບດຽວນະບໍ່ໄດ້ດອກ. ໜ້າຈະມື້ອື່ນເຂົາເຈົ້າອາດຈະມາທາເພີ່ມອີກ. ຮ້ອນໆ ຍັງບໍ່ທັນໄດ້ໜຶ້ງເຂົ້າໜຶ້ງນ້ຳເນາະນ້ອງເນາະ. ໂດຍ ຫາກະມາ. ເອົາ ສາມີແຕ່ວ່າຫັ້ນແຫຼະ ຫາໜຶ້ງເຂົ້າໜຶ້ງນ້ຳເດີເນາະ. ໂດຍ. ຢ້ຽມຢາມຖາມຂ່າວຄວາມຄືບໜ້ານຳກັນເນາະ ຍັງບໍ່ທັນໄດ້ມີຫຍັງເພີ່ມເຕີມເນາະ. ໂດຍ. ມີແຕ່ລົດມໍເຕີໄຊຮຽບຮ້ອຍເນາະ. ໂດຍ. ເຈົ້າວ່າໄປຕິດເບິ່ງ ເຈົ້າວ່າໄດ້ແລ້ວບໍ່ຈັກ? ບໍ່ໄດ້ ມື້ ລອງເບິ່ງແລ້ວບໍ່? ລອງແລ້ວ ລອງຫຼາຍລອບແລ້ວ. ເປັນນຳເຈົ້ານະ ບໍ່ຄ່ອຍໄດ້ຂີ່ ມັນເລີຍນັອກ. ລົດພວກນີ້ນະ ມັນຕ້ອງຂີ່ເລື້ອຍໆ. ເອົ້າ ລົດອັນ ບໍ່ບອກວ່າຄົນໃນບ້ານໃຜຢາກໄປມາຢືມລົດເດີ. ມັນຕ້ອງຂີ່ເລື້ອຍໆເດ້ ອຸ່ນເຄື່ອງເດ້ ເຂົາຮ້ອງນະ. ຕ້ອງຂີ່ເລື້ອຍໆ ອຸ່ນເຄື່ອງ ມັນຈັ່ງຊິບໍ່ພັງບໍ່ເສຍ ລົດພວກນີ້ນະ. ອີ່ຫຍັງກໍແລ້ວແຕ່ນະ ກ່ຽວກັບລົດເຄື່ອງສຽງຫຍັງກໍຄືກັນ ເພາະວ່າເຮົາປະໄວ້ແລ້ວມັນຊິເສຍ. ແຕ່ວ່າເຈົ້າຊື້ນີ້ເປັນລົດມືສອງໃຊ່ບໍ່ເນາະ? ໂດຍ. ກໍບໍ່ຕິໃສ່ໄປໜ້ອຍ ວ່າລາງເທື່ອເຂົາເຈົ້າຂີ່ມາແລ້ວກໍບໍ່ແມ່ນງ່າຍເດ້ເນາະ. ໂດຍ. ເຮົາກໍຊື້ລົດມືສອງມາ. ອ່ະ ເບິ່ງກ່ອນ. ຫີນບລັອກນີ້ກໍ 200 ກໍຄື 300 ອັນນີ້ເນາະ. ຕົກນີ້ໝົດເລີຍ. ໂອ້ ລະວັງເດີ ຫາຕົກໄດ້ຫາ ຕົກແຕກໄດ້ເນາະ. ໄປຊະເດີນ້ອງເດີ. ໂດຍ. ອ້າຍເດີນທາງໄປວຽກຕໍ່ກ່ອນ. ໂດຍ. ພຸ້ນແຫຼະພີ່ນ້ອງ ຢ້ຽມຢາມຖາມຂ່າວທາງນ້ອງມາຍອີກກ່ອນ ພຸ້ນແຫຼະຢູ່ເຮືອນລາວ. ເປັນຈັ່ງໃດຕໍ່ ຕິດຕາມເບິ່ງນຳກັນອີກເທົ່ານັ້ນກະເນາະ. ເອົາ ຈະນຳຊ່າງມາເບິ່ງວຽກເດ້ນີ້ເນາະ. ໂອ້ ຊ່າງນັ້ນເນາະ. ຊ່າງແລ້ວນະ ຊ່າງເພິ່ນມາເບິ່ງຫັ້ນແຫຼະ ເພາະວ່າຊິໄດ້ປຸກສ້າງແລ້ວນີ້ ເລີ່ມແລ້ວ. ເອົາ ໂອເຄເດີນ້ອງເດີ. ເອົາ ສະບາຍດີເດີ. ໄປແລ້ວພີ່ນ້ອງ ເດີນທາງກ່ອນບາດນີ້ ໄປວຽກຕໍ່ໄປກ່ອນເນາະ ຈົນຄ່ຳຈົນມືດພຸ້ນລະ ກິນເຂົ້າກິນນ້ຳ. ຢູ່ໃນຊ່ວງເວລາຕິດຕາມອັນນີ້ກະເນາະ. ໂດຍ. ເລື່ອງຫ້ອງນ້ຳຫ້ອງໃນ ເຮືອນຊານລານແປ້ນ ກ່ຽວກັບໄຟຟ້າເນາະ ທາງນີ້ກະຖືວ່າມີຂ່າວດີມາແລ້ວພີ່ນ້ອງ ແຕ່ວ່າລໍດຳເນີນການຢູ່ທາງນີ້ກະ ຈັກຊິເປັນມື້ໃດ ແລະ ວັນໃດ. ໄປເນາະ ລາພີ່ລານ້ອງກ່ອນ ພົບພໍ້ກັນໃນຄລິບໜ້າພີ່ນ້ອງເນາະ. ມື້ນີ້ກໍ ໂອ້ຍ ແດດຮ້ອນເອົ້າແຮງເນາະ ສູ້ໆເດີພີ່ນ້ອງເດີເນາະ ຊາວໄຮ່ຊາວສວນເຮົາ ຜູ້ທາງນັ້ນກໍທາງພໍ່ນ້ອງໄກ່ເນາະ ຕັດຫຍ້າອຶກກະທຶກຢູ່ລາວກະ ໂອ້ຍເນາະ. ອ່ະ ບາຍບາຍເດີພີ່ນ້ອງເດີ.